ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນ ກໍສະຫວັດດີຕອນສາຍໆນະຈ້າ ພໍ້ກັນທີ່ບ້ານສວນພອນລາ ກັບຕົ້ນໄມ້ຂຽວໆເໝືອນເດີມ ກັບແດດແຮງໆຈ້າພີ່ນ້ອງຈ້າ. ຊິພາມາເບິ່ງບັນຍາກາດຂ້າງສະ ບັນຍາກາດດີໆ ກັບປ່າສວຍໆ ກັບຕົ້ນໄມ້ຂຽວໆ ຕົ້ນໄມ້ນາງກໍເລີ່ມຂຽວແລ້ວ ເພາະວ່າມັນໄດ້ກິນແດດ ແລ້ວເຮົາກໍຫົດນ້ຳດີ. ມື້ນີ້ກໍຫາກໍຫົດແລ້ວ ຫາກໍຫົດຕົ້ນໄມ້ແລ້ວພີ່ນ້ອງ. ຊິພາພີ່ນ້ອງໄປຊົມປ່າ ປາ ປາສວຍມາກ. ບັນຍາກາດບ້ານເຮົາພີ່ນ້ອງຈ້າ ນີ້ລະຄ່ະ ຕົ້ນໄມ້ກຳລັງຂຽວກັບແດດ ແດດບອກກັບບວກກັບລົມໜາວ ເຫັນບໍ່ ຕົ້ນໄມ້ມັນສີຂຽວແບບ ມັນສີຂຽວ ມັນໄດ້ກິນແດດເດ້ ມັນໄດ້ແດດ ມັນເຂົ້າສູ່ໜ້າໜາວແຫຼະ ອາກາດດີ ແລ້ວຫົດນ້ຳດີ ຕົ້ນໄມ້ມັນກໍສີງາມ ມັນກໍສີສັດ ມັນກໍສີສົມບູນ. ໜ້ານີ້ແຫຼະນະ ຕົ້ນໄມ້ນາງສີງາມກັບໜ້າແລ້ງແຫຼະ ເພາະນາງຊິດູແລ ເພາະໜ້າແລ້ງຕົ້ນໄມ້ມັນສີຂຽວ. ທຳມະຊາດບ້ານເຮົາ ບໍ່ໄດ້ໄປໃສ ກໍຖ່າຍເຮືອນໃຫ້ເບິ່ງ ຖ່າຍທຳມະຊາດໃຫ້ເບິ່ງເນາະພີ່ນ້ອງເນາະ. ຕົ້ນໄມ້ພຸ່ມຂຽວໆ ອັນນີ້ກໍພຸ່ມເລີ່ມໃຫຍ່ແລ້ວ ຊິຕັດໃຫ້ມັນໃຫຍ່. ແມ່ນບໍ່ ສີຂຽວ. ຊິພາໄປເບິ່ງປາຈ້າ ສະນາງມີປາສວຍໆໃຫ້ຊົມ ນັ່ງຊົມຮ້ານອາຫານ ບັນຍາກາດ ນອນຫຼັບລົມໜາວພີ່ນ້ອງ ລົມໜາວເຢັນໆ ລົມນະ ເຢັນຄັກອີ່ຫຼີ. ນີ້ບັນຍາກາດນະ ສະອອນບໍ່ລະພີ່ນ້ອງ? ໄປຊິບໍ່ສະອອນ. ກ່ອນອື່ນກໍຄື ເຮົາມີທີ່ນັ່ງເລ່ນຊິວໆ ຊົມຟັງສຽງນ້ຳຕົກ ແລ້ວກໍປາວ່າຍນ້ຳ ປາລອຍນ້ຳເດີ ປາລອຍໄປລອຍມາຢູ່ຄັກໆ. ເອົາປາມາປ່ອຍລົງໃຫ້ມັນເປັນຕາເບິ່ງ ມັນໄດ້ວິວຫັ້ນນະ. ແຕ່ປາຄັງນະ ຊິເອົາໄປຂາຍ ຖ້າເຂົາເຈົ້າມາເອົາແລ້ວມາປ່ອຍປະໄວ້. ສ່ວນພວກປາບັກບານນີ້ມັນງາມເດ້ ເອົາມາປ່ອຍເອົາວິວ. ນີ້ພີ່ນ້ອງ ປາບັກບານນີ້ມາປ່ອຍເອົາວິວ ວິວ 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 ວິວ. ສ່ວນປານີ້ງາມເດ້ ເວລາປາມາປ່ອຍ ເພາະນ້ຳມັນໃສເນາະ. ນີ້ພີ່ນ້ອງ ເອົາປາມາປ່ອຍ ນ້ຳມັນໃສ ມັນກໍງາມເນາະ. ມັນລອຍຫຼິ້ນນ້ຳ ນ້ຳໝູນວຽນ ບໍ່ຈຳເປັນຕ້ອງໃສ່ອອກຊີເຈນ ປາກໍບໍ່ຕາຍຄ່ະ ເພາະວ່ານ້ຳສະອາດ ນ້ຳໝູນວຽນ. ປາເຄິງກະລອຍຫຼິ້ນ ລອຍໄປລອຍມາຢູ່ພີ່ນ້ອງ ງາມໆ ແຕ່ເວລາມັນລອຍນະ ນີ້ ລອຍໄປລອຍມາຢູ່ ນີ້ ງາມໆ. ກະຕຸກນະ ກະຕຸກຜູກເຊືອກນະ ຢ້ານມັນໂດດ ຢ້ານມັນໂດດ ກະຕຸກຜູກເຊືອກ ຢ້ານມັນໂດດ. ຄັກໆເດ້ພີ່ນ້ອງ ນັ່ງຊົມປາລອຍໄປລອຍມານີ້ນະ ນີ້. ຊົມປາລອຍໄປລອຍມາ ບັນຍາກາດດີຄັກພຸ້ນ ງາມເດ້. ດຽວມື້ໜ້າບ່າວປີຊາໄດ້ໂຕນ້ອຍຈັກໄຊຈັກໂຊ ສ່ຳແຂນ ຊິມາປ່ອຍລົງໃຫ້ມັນລອຍຫຼິ້ນຢູ່ນີ້ ຄືຊິຄັກ ງາມໆ ແລ້ວກະລອຍຮອດນັ້ນມັນຕື່ນ ເພິ່ນກະລອຍກັບມາໄດ້ບັດນີ້. ເອົາປາມາປ່ອຍ ເພາະສ່ວນປົກກະຕິພວກປານ້ອຍນີ້ ບ່າວປີຊາເພິ່ນໄດ້ ເພິ່ນຊິບໍ່ເອົາຂຶ້ນມາ ນາງເລີຍວ່າເອົາຂຶ້ນມາ ນາງນະຊິເອົາມາປ່ອຍໃສ່ລົງນີ້ໃຫ້ມັນເປັນພໍໄດ້ເບິ່ງ. ບັນຍາກາດພີ່ນ້ອງ ບັນຍາກາດດີຂະໜາດນີ້ ມານັ່ງລົມໜາວຊົມປາ ນັ່ງຫຼິ້ນຊິວໆ ພີ່ນ້ອງ. ປາກະລອຍໄປລອຍມາ ງາມຂະໜາດ. ພີ່ນ້ອງຊົມຢູ່ ຂ້າງລຸ່ມກໍປາດີ້ນບໍ່ນະ. ບໍ່ໄດ້ໄປໃສກະຢູ່ນີ້ແຫຼະຈ້າ ບັນຍາກາດດີເລີຍພີ່ນ້ອງ. ນີ້ກະ ແລ້ວມັນກະຊິລອຍກັບມາເລີຍປາ. ໂອ້ຍ ເບິ່ງແດ່ພີ່ນ້ອງ ບັນຍາກາດນະ ດີແທ້. ຂ້ອຍມັກອາກາດແບບນີ້ ວິວຄັກເລີດ. ຊິວໆ ດູປາກັບບັນຍາກາດດີໆນະພີ່ນ້ອງຈ໋າ. ນີ້ ເຂົ້າຮົ່ມເດີ. ພາພີ່ນ້ອງມາຊົມປາຊື່ໆນະພີ່ນ້ອງ ຊົມວິວຊົມປາກັບບັນຍາກາດດີໆ. ບ່ອນນີ້ກໍເປັນບ່ອນນັ່ງຊົມວິວ. ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ໋າ ຖ່າຍໃຫ້ເບິ່ງ. ສະຫວັດດີເດີຈ້າພີ່ນ້ອງ ພາມາດູປາກັບດູວິວທຳມະຊາດບ້ານເຮົາ. ເມື່ອວານນາງຕັດຕົ້ນໄມ້ ນາງສ້ອມຕົ້ນໄມ້ ງາມບໍ່ພີ່ນ້ອງ? ຕັດກິ່ງມັນອອກເບິດ ສ້ອມຕົ້ນໄມ້ ເຫັນບໍ່? ໃຫ້ມັນແບບ ໃຫ້ມັນເບິ່ງກ້ຽງ ໃຫ້ມັນເບິ່ງງາມຫັ້ນນະ. ໂອ້ຍ ຄັນມີທຶນຈັກແສນນີ້ ຊິເປີດຮ້ານໝູກະທະ ລົງໂຕະຈັກ ໜຶ່ງ ສອງ ສາມ ຕອນນັ້ນນັ່ງກັບພື້ນ ປູເສື່ອເອົາ ໜຶ່ງ ສອງ ຈັກ 10 ໂຕະເນາະ ເຮັດບຸບເຟ ແບບວ່າບຸບເຟທຳມະດານະ ພໍນັ່ງຊິວ ຊ່ວງນີ້ມັນອາກາດດີ ອາກາດໜາວ. ມັນງາມໆ ປານະພີ່ນ້ອງ ມັນຖືກນ້ຳແລ້ວສີມັນເຂັ້ມຫັ້ນເດ້ ສີນີ້ຈັກໜ້ອຍຂຶ້ນໜ້າ ນ້ຳມັນກະຊິປັບສີເປັນອີກສີໜຶ່ງ ງາມ ປັບໄປອີກສີໜຶ່ງ ງາມເດ້. ສະຫຼາມນ້ຳຈືດ ເບິ່ງແດ່ ເບິ່ງແດ່ ເພິ່ນລອຍນະ ງາມໆ. ປີແລ້ວເຮົາມາປ່ອຍຢູ່ໜອງກະໃຫຍ່ໄວໄດ໋ພີ່ນ້ອງ ໃຫຍ່ໄວ ງາມແຕ່ປາໝາກບານນະ. ເຫັນບໍ່ ສັງເກດເວລາຍາມລອບເຮົາໄດ້ປາໝາກບານ ມັນບາກປີຊານຊິບໍ່ຄ່ອຍເອົາ ຊິປະມັນຢູ່ໃນໜອງນະ. ບາດນີ້ນາງສຳມາປ່ອຍກໍໄດ້ຈັກ 10 ໂຕນີ້ກໍຊິງາມ ມັນລອຍກໍງາມ ຫາງມັນງາມນະ ອັນນີ້ ຫາງມັນສີດຳ. ໄປແລ້ວ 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 ໄປແລ້ວ. ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງ ຂອບຄຸນທຸກຄົນທີ່ຍັງຕິດຕາມນະຈ້າ.